ຍ ດຸໝັ່ນແທ້ເນາະ. ນ້ຳບໍ່ອາບໄປແລ້ວບໍ່ນະ? ໄປລະ. ໂອ້ໂຫ ຂ້ອຍຊິຢືມລົດໄປ ຂ້ອຍຊິຢືມລົດໄປໃຫ້ ຂ້ອຍລືມໄປ. ບໍ່ ໄປນຳຂ້ອຍໄດ້ບໍ່? ເອີ ໄປນຳກັນແລ້ວລຸງ. ຄັກຢູ່ ອະໄລ ຄັກຢູ່ ຄັກຢູ່. ເອີ ໂດຍເນາະ. ເອົາປະຕູເດີ. ເຈົ້າ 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 ໂອເຄລຸງ. ຊິວ່າເຈົ້າບໍ່ເອົາການເອົາງານຊະບໍ່? ເບິ່ງຕິລະເຈົ້າເຮັດນະ. ຊ່ອຍໝູ່ ຊ່ອຍ ຮະ ໂອ້ຍເນາະ ໄປ ໄປ ຄ່ອຍໄປຄ່ອຍມາ ໄປແລ້ວພີ່ນ້ອງເອີຍ ແຊບເຈີ ລ້ຽງຍອດເດ້ ເນາະ ຍອດກັນເດ້. ເປັນໂລກກະເພາະ ເປັນກອງເງິນເຮົາ ກິນ ກິນນີ້ ໄປລະ ມີເຂົ້າ ບັກດາວເດ້ ບັກດາວ ເພິ່ນໄດ້ຜູ້ສາວມາໃໝ່. ມາໃໝ່ອີກລະ. ໂອ້ຍ ແມ່ຮ້າງລູກຕິດພຸ້ນ ມາຕັ້ງ. ປາໂທ້ ບັກລາວມາແລ້ວ ບັກລາວໄດ້ຜູ້ສາວໃໝ່ບໍ່? ໄດ້ອັນຜູ້ສາວລູກຕິດບໍ່ນີ້ ຫຼືວ່າໄດ້ແມ່ຮ້າງລູກຕິດບໍ່ນີ້? ຮະ ລາວ ກິນນ້ຳຫງວຍໆຢູ່. ເອົ້າ ຄົງຊິແມ່ນໂຕນີ້ແຫຼະເນາະ ອັນສະມາຊິກໃໝ່ວ່າຊັ້ນ. ໂອ້ຍ ໄປນອນຢູ່ໃສເດ້ມານັ້ນ? ບໍ່ເຫັນເພິ່ນພີ່ນ້ອງເອີຍ ບໍ່ຮູ້ວ່ານອນຢູ່ໃສລະເນາະ. ເອົ້າ ພົບເຈີກັນຊ່ວງເຊົ້າໆເດີພີ່ນ້ອງເດີເນາະ. ກະທັງບໍ່ຕູນກະຕື່ນມາກະນີ້ແຫຼະ ວ່າຊິໜຶ້ງເຂົ້າໜຶ້ງນ້ຳເນາະ ກະບໍລິເວນມຸມເກົ່າມຸມເດີມເນາະພີ່ນ້ອງ ອາດຈະຄຸ້ນເຄີຍກັນດີ. ຂໍໂທດຂໍອະໄພນຳຫຼາຍໆເດີພີ່ນ້ອງເດີ. ສຽງກໍບໍ່ຄ່ອຍແຮັບປີ້ປານໃດພີ່ນ້ອງເອີຍ ໄອ ໄອແລ້ວ ອາດຈະເຈັບປັດຄໍນີ້ນະ. ໄວ້ນີ້ກ່ອນ. ກິນເຂົ້າຖ້າທີມງານກ່ອນ. ເອົ້າ ບິນແລ້ວບໍ່ນີ້? ຕາຍຄັກບາດນີ້. ເອົ້າ ພີ່ນ້ອງເອີຍ ກ່ອນອື່ນ ກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງເດີ. ສຳບາຍດີກັນເບິດສູ່ຜູ້ສູ່ຄົນເນາະ. ພົບເຈີກັນກັບບໍ່ຕູນ. ໂອ້ ໂຕ ວ່າບໍ່ຕູນແຕ່ເຊົ້າ ເວົ້າບຸນສາລະວັນແຮງແຕ່ເຊົ້າພີ່ນ້ອງເອີຍເນາະ. ເອົາ ພົບເຈີກັນຊ່ວງເຊົ້າໆແດ່ເນາະ. ພໍດີວ່າຊິໜຶ້ງເຂົ້ານີ້ແຫຼະພີ່ນ້ອງ. ໃສ່ເດ້ຜ້າເຮົາບາດນີ້ ຕື່ນມາເພາະວ່າຕາຕູບພີ່ນ້ອງ ບໍ່ຮູ້ວ່າເປັນຫຍັງ ຕາຄືວ່າບວມໆໄປ. ໃສ່ນໍບາດນີ້ ຫາຜ້າກ່ອນບາດນີ້. ຈຸໄຟໄວ້ກ່ອນ. ຮ້ອນອີກແລ້ວ ຜ້າກໍໄດ້. ໂອ້ຍ ສົມພາບບຽດດີພີ່ນ້ອງ ຂີ້ກັງມັນບໍ່ມີ. ນັ້ນເດ້ ສຳຄັນ. ຄັນຄັກແທ້ ອອກໆ ອອກໆ ຢູ່. ອອກ ອອກ. ນີ້ ມອດໄວແທ້. ມີທາງບໍດີມາຮອດມື້ຄືນນີ້ ກໍຊື້ໄກ່ມາຕົ້ມກິນເຂົ້ານຳກັນ ພີ່ນ້ອງເອີຍ. ນັ່ງຫຼິ້ນໜ້ອຍໜຶ່ງ ເພິ່ນເມືອຝາກລົດຖີບໄຟຟ້າໄວ້ໃຫ້ ເບິ່ງຖ້ານີ້ເດີວ່າຊັ້ນ. ຈັກຊິເປັນຂອງໃຜລະ ພີ່ນ້ອງເອີຍ ດຽວລຸ້ນເບິ່ງນຳກັນ. ຫຼາຍຜູ້ຫຼາຍຄົນກໍວ່າຢາກໃຫ້ນ້ອງເພິ່ນໄດ້ວ່າຊັ້ນເນາະ. ເອົາ ກະເບິ່ງນຳກັນ ພີ່ນ້ອງເອີຍ ວ່າໃຜຈະເປັນຜູ້ໂຊກດີເນາະ. ທາງບໍ່ຕູນກໍຍັງບໍ່ຮູ້ຄືກັນ ວ່າໃຜຊິເປັນໄດ້ ຂໍອະໄພຫຼາຍ ພີ່ນ້ອງ ໃຜຈະໄດ້ອັນລົດຖີບໄຟຟ້າໄປຄອບຄອງເນາະ. ຢູ່ຍາກ ບໍ່ໄດ້ຫາເອົາຢາງໃນລົດ ພີ່ນ້ອງເອີຍ ມານັ້ນ. ມຶງບໍ່ໄປ ກູຢືມໃນລົດນະ. ໄປຊະລຸງ. ໂອ້ ດາວເອີຍ. ມາແລ້ວ ລູກຊາຍເຈົ້າມາແລ້ວ. ໂອ້ ດາວອີກແລ້ວ ມາແລ້ວ. ເພິ່ນໄດ້ເປັນອັນນັ້ນນະ ແມ່ນ ແຟນມຶງບໍ່ນີ້ນະ? ໂອ້ ຜູ້ສາວອັນແມ່ຮ້າງລູກຕິດໄດ້ນະລຸງເອີຍ. ແມ່ນເບິດເດີນະ. ແມ່ຮ້າງລູກຕິດເພິ່ນໄດ້ນັ້ນ. ໂອ້ຍ ຝາກຝັງກັບເອື້ອຍໄວ້ແລ້ວວ່າເບິ່ງອັນລູກຊາຍເດີ ວ່າເດ ວ່າດີໆແດ່ວ່າ. ໃຊ່ ກໍຕິດຍາກແທ້. ຖ້າວ່າອັນບໍ່ໄດ້ເມຍນີ້ຊິເວົ້າຢູ່ດອກ. ມັນຕິດຍາກວ່າ ຕ້ອງຫາອັນນັ້ນລຸງເອີຍ. ຫາຫຍັງ? ເຮົາວ່າເຮົາຊິຫາອັນຢາງໃນລົດ ພໍໄດ້ມາອ້ອຍນີ້ ໄປຫາອັນຢູ່ຫັ້ນ ອັນນັ້ນພຸ້ນ. ໂອ້ຍເນາະ ຊິຍາກແທ້ເດ້ເບິ່ງ. ຮະ? ຂ້ອຍຈົ່ມໄປມາບຸນສາລະວັນອີກແລ້ວບາດ. ຈົ່ມຫຍັງນະ? ຈົ່ມຈຸໄຟບໍ່ຕິດນີ້ແຫຼະ ຊົ່ວໂມງເຄິ່ງບໍ່ຕິດວະ. ເອີ ຊິໄດ້ນະ. ນີ້ໆ ຊ່າງບໍ່ທໍ່ເຄີຍເພິ່ນເວົ້າຢູ່. ຊິບໍ່ເຄີຍ ບໍ່ທໍ່ພໍ່ເຖົ້າ. ບ້າ ຢ່າຊິເວົ້າໄດ້ດຽວນີ້. ລູກເຂີຍເຮັດໄວຄືຈັ່ງນີ້ ຫວ່ານແລ້ວວະ ເຮັດນາກໍໄດ້. ບໍ່ ຢ່າຟ້າວໃສ່ ຕົວນີ້ມັນໃຫຍ່ໂພດ. ເພິ່ນກໍຊິປັ່ນ ແຕ່ບໍ່ໄດ້ບອກໄດ້ກ່າວເນາະ ຊຸມມື້ນີ້ເນາະ. ເອົາຜູ້ໃຫຍ່ລອຍມາເນາະ. ເພິ່ນຕື່ນ ຕາເວັນເພັນບໍ່ຕື່ນ ຕາເວັນເພັນບໍ່ຕື່ນ ຕາເວັນເພັນບໍ່ຕື່ນ. ໃຜອອກແຕ່ໂມງມື້ເຊົ້ານີ້ ຮະ? ກໍໄປນອນຕໍ່ກ້ອງສອດ ສອດ ສອດໃຊ້ບໍ່ຍາວຜູ້ໂກນ. ເອົາບໍ່ຍາວນອນເຈົ້າບໍ່? ໂອ້ຍ ນອນເຈົ້າເມື່ອຄືນນີ້ນະ. ນອນຂ້ອຍໄດ້ ຕາດຄໍຂ້ອຍທະເລີຢູ່. ເອີ ຄັກແດ່ນີ້ຊະເນາະ. ຂ້ອຍມາເຮັດນະ ມັນເຮັດຫຍັງກັບນີ້ ຄົນມັນຊິເຄີຍນະ ມັນບໍ່ໄດ້ຍາກດອກ. ແມ່ນບໍ່ລຸງ? ໂອ້ຍ ນັ່ງໄຟບໍ່ເປັນບໍ່ນະ? ເຊື່ອແລ້ວ ໜ້ອຍໜຶ່ງ ບໍ່ບຸນເດ້. ບໍ່ໄດ້ແມ່ນວ່າຢາກມາຍາດຊີນຍາດເຊີນມື້ຊັ້ນ. ເຫັນມືລຳມືປີ້ຢູ່. ໂອ້ ງຸ້ມຢູ່ເດ້ລຸງເອີຍ. ໂດຍ ສະບາຍດີ. ງຸ້ມຢູ່ກໍຍັງເວົ້າຢູ່. ຄັນບໍ່ຕິດໃຫ້ທັບໄຂ່ໂລດມື້ນີ້. ໄຂ່ຫຍັງ? ໄຂ່ຫຳນີ້ແຫຼະ. ໂອ້ຍເນາະ ເອົາ ຮະ ເນາະ ເກີບເຕັມຢູ່ເດ້ລຸງ ຍັງຖາມຫາຢູ່ ເມື່ອຍເດ້. ຂໍອະນຸຍາດເດີເພິ່ນເດີ. ບໍ່ແມ່ນວ່າຢາກມາ ນີ້ເນາະ. ເອົາ ວ່າເດີ ດຽ ວມັນກະໂຍກລົງໄປ ຕົວນັ້ນມັນຢູ່ຂ້າງລ່າງ ມັນບໍ່ໄດ້ມີຫຍັງເດ້. ແມ່ນບໍ່? ໂດຍ ຂ້ອຍວ່າບໍ່ບຸນວ່າທັບລົງໄປຍັງດິນມັນນະ ລາວວ່າ. ທັບບໍ່ໄດ້ ທັບບໍ່ໄດ້. ຂ້ອຍກໍເລີຍວ່າ ໂອ້ຍ ບໍ່ກ້າເດ້ວ່າ. ເອີ ບໍ່ທັບເດ້. ລາວໃຫ້ຂ້ອຍທັບມື້ວານນີ້. ໂອ້ຍ ຍອມແລ້ວ. ເຈົ້າກ້າກໍບໍ່ ເຈົ້າກ້າພະນັນຂ້ອຍບໍ່ເອົາ. ຮະ ປະດິດນິ້ວເຈົ້າກໍທຸບໄຂ່ຫຳຂ້ອຍເອົາ ຄັນບໍ່ຕິດນີ້. ໂອ້ ກໍກາຍແຕ່ວ່າຕິດແລ້ວ ເຜົາງົວໄດ້ເປັນໂຕພຸ້ນລຸງ. ເບິ່ງ ເອົານ້ຳກ່ອນພີ່ນ້ອງເອີຍ ເຊາະເຂົ້າກ່ອນ. ໂດຍ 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 ໜຶ້ງເຂົ້າກ່ອນ ເຮົາຊ່ວຍເຂົ້າຊ່ວຍນັ້ນກ່ອນຈັກໜ້ອຍ. ເອົາ ມາເປີດເຮົາແດ່ລຸງເອີຍ. ຊ່ອຍກັນພີ່ນ້ອງເອີຍ ມື້ນີ້ລຸງ ເອົາ ໄກໂພດເນາະ. ເອີ ໄກໂພດ ບໍ່ໄດ້ເອີຍ. ພໍລຸງ ພໍ ພໍໄດ໋. ໄຂ່ໄກ່ຂາໜ້າຫຸ້ມກໍບໍ່ໄດ້ມີແລ້ວມື້ນີ້. ຖືອັນນັ້ນບໍ່? ເຮົາຊິກິນເຂົ້າກັບຫຍັງມື້ນີ້? ບໍ່ມີແນວກິນໄດ້ ບອກໄວ້ເດີ. ແຕ່ວ່າໜຶ້ງໄວ້ຊື່ເນາະລຸງເນາະ. ໂດຍ ໂດຍ ໜຶ້ງໄວ້ຊື່. ໃຫ້ມັນຍຸບລົງກ່ອນຈັກໜ້ອຍ. ເພິ່ນວ່າບໍ່ດີ ມີຈັງຫວະພີ່ນ້ອງ ສາວບໍ່ມອງ ນ້ອງບໍ່ສົນໃຈ. ແມ່ນ ບ່າວເດີນໜີສາວຜູ້ຮ້າຍ ເອົານຳອ້າຍ ອ້າຍບໍ່ມອງ. ຮະ ເອີ ອອກກໍອອກໄປເນາະ. ຄຽດຕິ. ໂອ້ຍ ລູກມັນເດ້ເນາະ. ນ້ຳບໍ່ອາບໄປແລ້ວບໍ່ນະ? ໄປລະ. ໂອ້ໂຫ ຂ້ອຍຊິຢືມລົດໄປ ຂ້ອຍຊິຢືມລົດໄປ ໃຫ້ຂ້ອຍຢືມໄປ ບໍ່? ໄປນຳຂ້ອຍໄດ້ບໍ່? ເອີ ເອີ ໄປນຳກັນແລ້ວລຸງ. ເອີ ຄັກຢູ່ ອະໄລ ຄັກຢູ່ ຄັກຢູ່. ເອີ ເນາະ ເນາະ. ເອົາປະຕູໄດ້. ເຈົ້າ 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 ໂອເຄລຸງ. ຄືວ່າເຈົ້າບໍ່ເອົາການເອົາງານຊະບໍ່? ເບິ່ງຕິລະເຈົ້າເຮັດນະ. ຊ່ອຍໝູ່ ຊ່ອຍ ຮະ ໂອ້ຍເນາະ ໄປ ໄປ ຄ່ອຍໄປຄ່ອຍມາ ໄປແລ້ວພີ່ນ້ອງເອີຍ. ດຽວຕ້ອງຄ່ອຍລ້າງເນາະ. ນຸ່ມກັນແລ້ວໃຊ້ຫຼາຍໂພດເດ້ ອອກກັນ. ຖ່ານເພິ່ນບໍ່ຄ່ອຍກ້າປານໃດພີ່ນ້ອງເອີຍ. ແຕ່ບໍ່ມີຫຍັງກິນມື້ນີ້ພີ່ນ້ອງເອີຍ ບອກໄວ້ກ່ອນເນາະ. ມີແຕ່ບ່າວຕູນຊິໜຶ້ງເຂົ້າໄວ້ກ່ອນຫັ້ນແຫຼະ ໜຶ້ງເຂົ້າໄວ້ໃຫ້ເພິ່ນ ໄວ້ຖ້າໝູ່ຄູ່ທີມງານຕື່ນ. ເອົາ ດຽວຈັ່ງຄ່ອຍເກັບໃສ່. ນີ້ ດຽວອັນເອົາເຂົ້າໄປເຊີະກ່ອນພີ່ນ້ອງເອີຍ. ຊິມີກໍມີແຕ່ສົມຜັກລຸງຮືມແຫຼະ ຂັ້ນມື້ວານນີ້ພີ່ນ້ອງ ມັນເປັນໄດ. ຕິດຂວດເນາະ. ໃຫ້ບັກລາວມັນກິນ. ໂອ້ຍ ດື່ມອັນບໍ່ມື້ຄືນ. ລືມລ້າງເຂົ້າບໍ່ນີ້. ຈັ່ງວ່າກັນ ລ້າງໝໍ້ລ້າງແຫ້ງ ມາ. ມີໝາມານຳບາດນີ້. ບໍ່ຄ່ອຍກ້ານະ ພີ່ນ້ອງເອີຍ. ຖ່ານເພິ່ນນີ້ກໍໄດ້. ໂອ້ ຕາຍ ຕິດຄັກຕິດແນ່ແທ້ບາດ. ເຢັນກ່ອນ. ໄປຖ່າຍງານວ່າຊັ້ນ. ພໍດີລະ ຕັ້ງບໍ່ຕູນໜຶ້ງເຂົ້າຖ້າ ນັ່ງຖ້າເດີ ນັ່ງຖ້າເດີ. ເວົ້າໄດ້ ທາງລຸງເຮີມ ໄປເບິ່ງນ້ອງກອງມີປູກມັນວ່າຊັ້ນ. ມື້ນີ້ແຫຼະເພິ່ນຮັບຈ້າງພີ່ນ້ອງ. ໄປແລ້ວບ່າວບຸນເອີຍ ໄປກັບບ່າວໄດ ໄປຫານ້ອງກອງມີ ກໍມື້ນີ້ບໍ່ຮັບຈ້າງປູກມັນວ່າຊັ້ນ. ເຖິກໆ ເອົ້າ ກິນຢູ່ບໍ່ເຂົ້າໜຽວນີ້? ໂອ້ຍ ຈັກຈະແມ່ນໝາໃຜບາດນີ້ພີ່ນ້ອງເອີຍ ດຶກເລີຍເດ້ນີ້. ກິນນຳກັນເຮົາ. ໝາເອື້ອຍລາວນີ້ບໍ່ຈັກ. ຕິດໃຈ. ເອົາ ເຝົ້າເຮືອນນີ້ເດີ. ງາມຊ້ຳພີ່ນ້ອງ ໂຕໃຫຍ່ອີ່ຫຼີ ປາດ ຢາກໄດ້ພັນມັນເດ້ເນາະ. ລ້ຽງອັນໄວ້ເຝົ້າເຮືອນນີ້. ເອົາແທ້ເນາະບາດນີ້. ໂອ້ຍ ຍາກລຳບາກເດ້. ເປັນຈັ່ງໃດບໍ່ບຸນ? ໄປກໍບໍ່ມີ ບໍ່? ຈົມໂອຈົມໂອຢູ່ແຕ່ເຊົ້າດູ. ເອົາ ອົດເອົາ ອົດເອົາ. ຖ້າຈັກໜ້ອຍໜຶ່ງບາດນີ້. ເຮີ້ຍ ແຕ່ເຊົ້າ ຮະ? ຍັງບໍ່ໄດ້ ນີ້ແຫຼະ ໜຶ້ງເຂົ້າໄດ້ຖ້າ ລະດັບແລກກັນກໍໄດ້. ບໍ່ມີແນວກິນໄດ້ມື້ນີ້. ບໍ່ມີບໍ່? ບໍ່ມີມື້ນີ້ນະ. ມີແຕ່ສົມຜັກເດີບໍ່ບຸນເດ້. ໂອ້ຍ ຮຽບຮ້ອຍ. ມື້ຄືນນີ້ກໍຍ້ອນກີໜັງກັບອັນລະ ມື້ຄືນນີ້ພີ່ນ້ອງ ຫອຍ. ເປັນຈັ່ງໃດ? ເຮັດຫອຍນອນອືບເປັນຄືນເລີຍ. ຂ້ອຍຕື່ນມາຕາຂ້ອຍຕຸບ ຂ້ອຍຍັງເວົ້າຢູ່ເຊົ້ານີ້. ໂອ້ຍ ສະບາຍດີບໍ່ບຸນ. ຕອນນີ້ສົມຜັກອີກເຕັກບາດ. ກະເພາະຈຳປາຈັກນະບໍ່? ກະເພາະກິນບໍ່ໄດ້ເດ້ ຂອງຫຼອງຄັບ. ມັນອືດຢູ່ນີ້ ກິນໜັງແຊບທຸກວັນ. ນຳເອົາ ນຳເອົາຕິ. ກິນດົນໄດ້ພີ່ນ້ອງເອີຍ. ອືດບາດນີ້ ຢູ່ເລີຍບາດນີ້ ກິນເຂົ້າບໍ່ໄດ້ບາດ. ຕົ້ມໄກ່ເບົາລີກໍບໍ່ໄດ້ກິນຊ້ຳ. ພໍດີມາຊື້ໄກ່ມາມື້ຄືນ ບໍ່ໄດ້ກິນບໍ່ຊັ້ນ? ມັນແໜ້ນຕິ. ມັນຈຸກນັ້ນເນາະ ມັນຍ່ອຍບໍ່ທັນເດ້. ແມ່ນ ລຳບາກແຮງພີ່ນ້ອງເອີຍ ກິນແນວແຊບບໍ່ກິນນຳໝູ່ຊ້ຳ. ຈັກຊິເຮັດແນວໃດບາດນີ້. ມີແຕ່ເບິ່ງຫັ້ນແຫຼະວ່າຊິກິນຫຍັງ ແຕ່ລະດັບແລກນີ້ໜຶ້ງເຂົ້າໄວ້ກ່ອນ. ມີແຕ່ຕົວນັ້ນແຫຼະຮອງທ້ອງໄວ້ນະ. ໝາກກ້ວຍເຮົານະ ສຸກແລ້ວບໍ່? ເອົາບໍ່? ເອົາມາຮອງທ້ອງແດ່. ກ້ວຍນ້ອງກອງມີພຸ້ນລະ. ນ້ອງເພິ່ນຕັດໃຫ້ບໍ່? ແມ່ນ. ມື້ວານນີ້ຂ້ອຍໄປເບິ່ງສວນລາວຢູ່ມື້ວານນີ້. ເອົ້າ ໝ່ອງທີ່ວ່າອັນນັ້ນນະ ແຕ່ມັນຈັ່ງດີກະເພາະ. ແມ່ນບໍ່ເຮີ້ຍ? ມັນຝາດ. ກ້ວຍເຄືອ ມີແຕ່ເຄືອຕຶງ ສຸກຄາເຄືອກໍມີມື້ວານ. ອໍ ຄັກອີ່ຫຼີນີ້ຫວາ. ຝາດນີ້ແຫຼະ. ເຄືອບກະເພາະບໍ່ຕົວນີ້? ແມ່ນ. ເອົາຊັ້ນ. ຫວານຢູ່ເນາະ. ໜຽວເນາະ ຄັກເອີ. ຕື່ນບໍ່ ບ່າວຍາວ ຕື່ນຢູ່ບໍ່? ຍັງຢູ່. ສອງອ້າຍນ້ອງເພິ່ນນອນແຂ່ງກັນຢູ່ພີ່ນ້ອງ. ຄັກແນ່ດີບໍ່? ຍ່າງມາບຸນ. ແຊບເຈີ ລ້ຽງຍອດເດ້ ເນາະ ຍອດກັນເດ້. ເປັນໂລກກະເພາະ ເປັນເບົາເງິນເຮົາ ກິນໃຫ້ມີເຂົ້າມີທ້ອງຕອນເຊົ້າ ຮອງທ້ອງໄວ້ເນາະ. ໜ້ອຍກະເພາະທຳງານໜັກ. ແມ່ນ. ມາເລີຍ ໝາເຮົາບັດນີ້. ແຕ່ໄປນຳເພື່ອນນະນີ້ ແລ້ວເຂົາເພິ່ນກິນຕົວໜຶ່ງມື້ກີ້ນີ້ ໄປລະ. ບັກດາວເດ້ ບັກດາວ ເພິ່ນໄດ້ຜູ້ສາວມາໃໝ່. ມາໃໝ່ອີກລະ. ໂອ້ຍ ແມ່ຮ້າງລູກຕິດພຸ້ນ ມາທັງອັນລູກ ມາທັງອັນແມ່. ຈັກເພິ່ນໄປນອນຢູ່ໃສ? ຢາກນຳເຂົາພຸ້ນລະ. ເງິນໄປນຳເຂົາພຸ້ນ ຕາມເບິ່ງ ນອນເຮືອນນອນຊານແລ້ວເນາະ. ກໍໄດ້ໄປແລ້ວກໍຖິ້ມເຮືອນຖິ້ມຊານ. ໂອ້ ຫາຄັນປຸກ ຄັນປຸກຫຍັງ ບໍ່ຄັນປຸກເນາະ. ບໍ່ໃຫ້ມັນນອນນີ້ກໍໄດ້ເນາະ. ມັນບໍ່ຢູ່ຊ້ຳ. ໄປນຳຜູ້ສາວຫວັງເລີຍ ຕິດແລ້ວບາດນີ້. ລົງລຸ່ມພຸ້ນເລີຍ. ເຫັນຢູ່ບໍ່ບຸນ ເມື່ອກີ້ນີ້? ຍັງມີຊີວິດຢູ່. ຍັງບໍ່? ຍັງ ຍັງ ໃຜຍັງມີຊີວິດນະ. ຍັງບັກຫຼາມັນຕາຍແລ້ວບໍ່? ຢ້ານລູກເມຍເຂົາຕາຍມັນ. ບໍ່ແຮງເດ້ເນາະ. ເອົາ ໂອເຄ ພີ່ນ້ອງເອີຍ ທາງບ່າວຕູນກໍຊິໄດ້ຂໍຈົບຄລິບ ປິດຄລິບກ່ອນເນາະ. ສຳລັບຄລິບນີ້ກໍຊິໄດ້ຂໍລ່ຳລາແຫຼະ. ຈັ່ງໃດກໍຂອບບຸນຂອບຄຸນຫຼາຍໆເດີພີ່ນ້ອງເດີ ທີ່ເຂົ້າມາເປັນກຳລັງແຮງໃຈ ແລະ ຕິດຕາມຮັບຊົມຄລິບເນາະ ໂດຍບໍ່ຂ້າມໂຄສະນາ ເປັນກຳລັງໃຈກັບທີມງານເຮົາໂດຍຕະຫຼອດມາ ບໍ່ປະບໍ່ຖິ້ມ. ຢູ່ດີມີແຮງພີ່ນ້ອງ ພົບເຈີກັນຄລິບໜ້າ. ສຳລັບຄລິບນີ້ບ່າວປູນ ແລະ ບ່າວຕູນລາແລ້ວ ສຳບາຍດີເດີພີ່ນ້ອງເດີ. ລ້າງໜ້າລ້າງຫຍັງກ່ອນບາດນີ້. ໂອ້ຍ ໜຶ້ງເຂົ້າໄວ້ກ່ອນ ອັນດັບແລກ ເລື່ອງອາຫານການກິນ ແລ້ວກໍຈັ່ງຄ່ອຍວ່າກັນ. ອົດເອົາ ອົດເອົາເນາະ.